ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຕອນນີ້ຕ້ອງຂໍບອກທ່ານຜູ້ຊົມວ່າ ໃນໂລກຂອງພວກເຮົາປັດຈຸບັນນີ້ ບໍ່ມີມິດແທ້ ແລະ ສັດຕູທີ່ຖາວອນ. ມັນຢູ່ທີ່ການລົງຕົວຂອງການແບ່ງປັນຜົນປະໂຫຍດຫຼາຍກວ່າ. ຖ້າພວກທ່ານບໍ່ເຊື່ອ ກໍຕ້ອງລອງພິຈາລະນາຄືນໃໝ່ໃນກໍລະນີລະຫວ່າງຈີນກັບແຄນາດາ, ຊາດຢູໂຣບ, ອາເມລິກາ ແລະ ຣັດເຊຍ ເປັນຕົ້ນ. ທຸກຢ່າງມັນກັບຕາລະປັດໄປໝົດໃນປັດຈຸບັນນີ້. ໃນເມື່ອກ່ອນນັ້ນ ລະຫວ່າງການາດາກັບສະຫະລັດອາເມລິການັ້ນ ເວົ້າໄດ້ວ່າບໍ່ຕ່າງຫຍັງເງົາກັບຮ່າງກາຍນັ້ນເອງ, ທ່ານຜູ້ຊົມ. ຖ້າມີອາເມລິກາປາກົດຕົວຢູ່ໃສ ກໍຈະມີແຄນາດາຢູ່ທີ່ນັ້ນ. ອາເມລິກາສັ່ງໃຫ້ແຄນາດາມີເລື່ອງກັບປະເທດໃດ, ແຄນາດາກໍຕ້ອງປະຕິບັດຕາມຄຳສັ່ງຂອງອາເມລິກາທຸກຢ່າງ. ອາເມລິກາສັ່ງໃຫ້ແຄນາດາຈັບລູກສາວບໍລິສັດຮົວເວີຍ ແລະ ຜິດຖຽງກັບປະເທດຈີນ. ແຄນາດາເອງໃນເວລານັ້ນກໍບໍ່ລັງເລທີ່ຈະປະຕິບັດຕາມຄຳສັ່ງຂອງອາເມລິກາທັນທີ. ເວົ້າໄດ້ວ່າແທບຊິເອົາຫົວຖວາຍອາເມລິກາເລີຍກໍວ່າໄດ້, ທ່ານຜູ້ຊົມ. ແຕ່ມາຮອດມື້ນີ້ເວລານີ້ ເມື່ອອາເມລິການັ້ນຕ້ອງການກິນລວບ ແລະ ຫຍາມກຽດສັກສີຂອງແຄນາດາ ໂດຍການປະກາດໃຫ້ແຄນາດາເປັນລັດທີ 51 ຂອງອາເມລິການັ້ນ, ຫຼັງຈາກນັ້ນກໍເກີດການຜິດຖຽງກັນຢ່າງໃຫຍ່ລະຫວ່າງສະຫະລັດອາເມລິກາກັບແຄນາດາ. ເມື່ອແຄນາດາບໍ່ມີທີ່ເພິ່ງ ແລະ ບໍ່ມີໃຜທີ່ຈະສາມາດຊ່ວຍຕົນເອງໄດ້ແລ້ວ, ແຄນາດາຈຳເປັນຕ້ອງກົ້ມໜ້າກົ້ມຕາໄປຫາຈີນເພື່ອໃຫ້ຊ່ວຍ, ດັ່ງທີ່ພວກເຮົາປາກົດເຫັນຕາມຂ່າວຫຼາຍໆຊ່ອງນັ້ນແຫຼະ, ທ່ານຜູ້ຊົມ. ເວົ້າງ່າຍໆກໍຄື ເວລານີ້ແຄນາດານັ້ນຕ້ອງການໃຊ້ຈີນເປັນໄມ້ກັນໝາໃຫ້ກັບແຄນາດາກໍເທົ່ານັ້ນເອງ, ທ່ານຜູ້ຊົມ. ໃນມື້ໜຶ່ງຂ້າງໜ້າ ຖ້າຫາກວ່າແຄນາດາຄືນດີກັບສະຫະລັດອາເມລິກາແລ້ວ, ຈີນເອງກໍຈະກາຍເປັນໝາຫົວເນົ່າເໝືອນເດີມ ດັ່ງທີ່ມັນເຄີຍເກີດຂຶ້ນໃນອະດີດຜ່ານມານັ້ນແຫຼະ, ທ່ານຜູ້ຊົມ. ສ່ວນວ່າຊາດຢູໂຣບນັ້ນ ຫຼັງຈາກທີ່ມີການຜິດຖຽງກັບອາເມລິກາເລື່ອງເກາະກຣີນແລນນັ້ນ ກໍພະຍາຍາມມຸ່ງໜ້າຫາຈີນ ແລະ ຣັດເຊຍຫຼາຍຂຶ້ນ. ທ່າທີທີ່ເຄີຍວິພາກວິຈານຈີນ ແລະ ຣັດເຊຍໃນເມື່ອກ່ອນຢ່າງແຂງກະດ້າງນັ້ນ ກໍຄ່ອຍໆເປັນຄຳເວົ້າທີ່ອ່ອນໂຍນ ແລະ ສວຍຫຼູດູດີຂຶ້ນມາທັນທີ, ທ່ານຜູ້ຊົມ. ແຖມໃນເວລານີ້ ຫຼາຍປະເທດຂອງຢູໂຣບນັ້ນກໍຍັງອອກມາປະກາດວ່າ ຄວນມີການເຈລະຈາກັບຣັດເຊຍໂດຍກົງ, ເພາະຣັດເຊຍນັ້ນກໍເປັນອີກຊາດໜຶ່ງທີ່ບໍ່ສາມາດຕັດແຍກອອກສະຫະພາບຢູໂຣບໄດ້. ນອກຈາກນັ້ນ ຝຣັ່ງເສດ ແລະ ເຢຍລະມັນເອງ ເຊິ່ງເປັນຊາດຫົວຫອກ ຫຼືວ່າຊາດຫຼັກຂອງບັນດາປະເທດສະມາຊິກຢູໂຣບນັ້ນ ກໍໄດ້ອອກມາສະແດງທ່າທີຢ່າງເປີດເຜີຍທີ່ຕ້ອງການຢາກເຈລະຈາ ແລະ ຟື້ນຄືນສຳພັນກັບຣັດເຊຍ. ນອກຈາກສອງກໍລະນີທີ່ຂ້າພະເຈົ້າໄດ້ຍົກມາໃຫ້ບັນດາທ່ານເຫັນໃນຂ້າງຕົ້ນແລ້ວນັ້ນ, ກໍຍັງມີອີກຫຼາຍໆຕົວຢ່າງທີ່ຊີ້ໃຫ້ພວກເຮົາເຫັນວ່າ ບໍ່ມີມິດແທ້ ແລະ ສັດຕູທີ່ຖາວອນໃນໂລກນີ້. ມັນຢູ່ທີ່ຜົນປະໂຫຍດລົງຕົວ. ຖ້າຫາກວ່າການແບ່ງປັນຜົນປະໂຫຍດລົງຕົວ, ເຖິງຊິຊົ່ວກໍກາຍເປັນດີໄດ້, ທ່ານຜູ້ຊົມ. ເພາະສະນັ້ນ, ການເຄື່ອນໄຫວທາງດ້ານການທູດໃນຂອບເຂດທົ່ວໂລກຂອງປະເທດຕ່າງໆໃນປັດຈຸບັນນີ້, ທຸກຢ່າງມັນຄືການສວຍໂອກາດ, ສວຍໂອກາດສະແຫວງຫາຜົນປະໂຫຍດໃຫ້ເກີດຂຶ້ນກັບຕົວເອງ ແລະ ຊາດຂອງຕົວເອງໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ ໃນຊ່ວງໄລຍະເວລາທີ່ຍັງຖືກກັນຢູ່, ທ່ານຜູ້ຊົມ. ທຸກຢ່າງບໍ່ມີໃຜຖືກໃຜຜິດ, ເພາະແຕ່ລະຄົນແຕ່ລະປະເທດນັ້ນ ຕ່າງກໍມີຈຸດຢືນທີ່ແຕກຕ່າງກັນ. ເພາະສະນັ້ນ ຢ່າຄິດຢ່າຝັນວ່າຈະມີຄົນໃດ ຫຼື ປະເທດໃດມາປົກປ້ອງທ່ານ ຫຼື ປະເທດຂອງທ່ານໃນຍາມໄພມາ, ນອກຈາກຈະມີຜົນປະໂຫຍດແອບແຝງໃນເລື່ອງນັ້ນໆ. ປະເທດລາວຂອງພວກເຮົາກໍເຊັ່ນດຽວກັນ, ທ່ານຜູ້ຊົມ. ເພາະສະນັ້ນ ຄວນມີຄວາມລະມັດລະວັງ ແລະ ໃຫ້ສາມາດເພິ່ງຕົນເອງໄດ້ໃນດ້ານຕ່າງໆຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້, ທ່ານຜູ້ຊົມ. ສະບາຍດີ.